ໂອເຄ ສະບາຍດີນ້ອງໆ ແລະ ໝູ່ເພື່ອນທຸກຄົນເນາະ. ກະດົນແລ້ວທີ່ບໍ່ໄດ້ເຮັດຄລິບສອນພາສາຈີນ, ກະເພາະວ່າຊ່ວງນີ້ບໍ່ມີເວລາວ່າງເລີຍ, ກະເລີຍບໍ່ໄດ້ມາເຮັດຄລິບວິດີໂອສອນພາສາຈີນໃຫ້ທຸກຄົນໄດ້ຮຽນນຳກັນ. ມື້ນີ້ກະຫາເວລາວ່າງໄດ້ໜ້ອຍໜຶ່ງເນາະ, ກະເລີຍມາເຮັດຄລິບສອນຕໍ່ກ່ຽວກັບປຶ້ມພາສາຈີນ 漢語 ເປັນ EP ທີ 3 ເນາະ. ປຶ້ມຫົວນີ້ເປັນປຶ້ມຫົວທີ 1 ເນາະ EP ທີ 3. ໂອເຄ ມາເບິ່ງນຳກັນເນາະ. ໂອເຄ ເຮົາມາເບິ່ງບົດທີ 3 ນຳກັນ. ບົດທີ 3 ນີ້ 第三課 爸爸是老師 爸爸是老師 ແປວ່າ ພໍ່ເປັນອາຈານ ຫຼືວ່າ ພໍ່ແມ່ນອາຈານ. 爸爸是老師 ໂອເຄ ເຮົາໄປເບິ່ງເນື້ອໃນບົດຮຽນກັນເລີຍເນາະ. ກ່ອນອື່ນເຮົາມາເບິ່ງຄຳສັບ 生詞 生詞 ຄຳສັບ. ໂອເຄ ມາເບິ່ງຄຳສັບທີໜຶ່ງ. ຄຳສັບທີໜຶ່ງ 學生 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 ມີຄວາມໝາຍວ່າ ນັກຮຽນ. 學生 學生 ໂອເຄ ຕໍ່ມາ 叔叔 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 ມີຄວາມໝາຍວ່າ ລຸງ. ໂອເຄ ມີຄວາມໝາຍວ່າ ລຸງ ລຸງ. ຕໍ່ໄປຄຳສັບທີສາມ 警察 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 ມີຄວາມໝາຍວ່າ ຕຳຫຼວດ ຕຳຫຼວດ 警察 警察 ຕໍ່ໄປຄຳສັບທີສີ່ 醫生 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 ແປວ່າ ທ່ານໝໍ ທ່ານໝໍ 醫生 醫生 ຕໍ່ມາຄຳສັບທີຫ້າ ອ່ານວ່າ ມາ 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 ມີຄວາມໝາຍວ່າ ບໍ່ ມາ. ຕໍ່ໄປຄຳສັບທີຫົກ 不 不 不 ມີຄວາມໝາຍວ່າ ບໍ່ ບໍ່. ຕໍ່ມາຄຳສັບທີເຈັດ 弟弟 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 ມີຄວາມໝາຍວ່າ ນ້ອງຊາຍ ນ້ອງຊາຍ 弟弟 ໂອເຄ ຕໍ່ມາຄຳສັບທີແປດ 妹妹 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 ມີຄວາມໝາຍວ່າ ນ້ອງສາວ. ອັນນີ້ແມ່ນຄຳສັບ. ໂອເຄ ອາຈານຈະອ່ານອີກເທື່ອໜຶ່ງເນາະ ຄຳສັບທີໜຶ່ງຫາຄຳສັບທີແປດ 學生 叔叔 警察 醫生 媽 不 弟弟 妹妹 ໂອເຄ ອັນນີ້ແມ່ນຄຳສັບ. ເຮົາຮູ້ຄຳສັບແລ້ວ ຕໍ່ໄປເຮົາມາເບິ່ງບົດຮຽນຕໍ່ໄປກັນເລີຍເນາະ. ໂອເຄ ເຮົາມາເບິ່ງບົດເລື່ອງສັ້ນ ຫຼືວ່າການແນະນຳສັ້ນໆ. 爸爸是老師 ອັນນີ້ແມ່ນຫົວບົດ ບົດທີ 3 ຂອງເຮົາ. 爸爸是老師 ພໍ່ເປັນອາຈານ ຫຼືວ່າພໍ່ແມ່ນອາຈານ. ເຮົາມາເບິ່ງເພິ່ນເວົ້າແນວໃດເນາະ. ຢູ່ໃນນີ້ຈະບໍ່ຂຽນພິນຢິນເດີ ເພາະວ່າແຕ່ລະຄຳສັບເຮົາມີພິນຢິນເບິດແລ້ວ. ໂອເຄ ຕໍ່ມາເຮົາມາເບິ່ງ 爸爸是老師 媽媽是醫生 我是學生 弟弟妹妹是學生嗎？他們不是學生。爸爸是老師，媽媽是醫生，我是學生。弟弟妹妹是學生嗎？他們不是學生。 ແປວ່າ ພໍ່ເປັນອາຈານ, ແມ່ເປັນທ່ານໝໍ, ຂ້ອຍເປັນນັກຮຽນ, ນ້ອງຊາຍ ແລະ ນ້ອງສາວແມ່ນນັກຮຽນບໍ່? ພວກເຂົາບໍ່ແມ່ນນັກຮຽນ. 爸爸是老師 ແປວ່າ ພໍ່ເປັນອາຈານ. 媽媽是醫生 ແປວ່າ ແມ່ເປັນທ່ານໝໍ. 我是學生 ຂ້ອຍແມ່ນນັກຮຽນ. 弟弟妹妹是學生嗎? ນ້ອງຊາຍ ແລະ ນ້ອງສາວແມ່ນນັກຮຽນບໍ່? 他們不是學生 ພວກເຂົາບໍ່ແມ່ນນັກຮຽນ. ໂອເຄ ອັນນີ້ແມ່ນການແນະນຳຕົວວ່າ ພໍ່ຂ້ອຍເປັນອາຈານ, ແມ່ຂ້ອຍເປັນທ່ານໝໍ, ຂ້ອຍເປັນນັກຮຽນ, ນ້ອງຊາຍ ແລະ ນ້ອງສາວຂອງຂ້ອຍແມ່ນນັກຮຽນບໍ່? ພວກເຂົາບໍ່ແມ່ນນັກຮຽນ. ອັນນີ້ແມ່ນການແນະນຳ. ໂອເຄ ຕໍ່ໄປເຮົາໄປເບິ່ງປະໂຫຍກທີ່ເຮົາຄວນຈື່ຢູ່ໃນບົດທີ 3 ນີ້. ປະໂຫຍກທີ່ຄວນຈື່ ເຮົາມາເບິ່ງປະໂຫຍກທີໜຶ່ງກັນເລີຍ. ປະໂຫຍກທີໜຶ່ງກໍຄື 爸爸是老师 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 ມີຄວາມໝາຍວ່າ ພໍ່ເປັນອາຈານ ຫຼືວ່າພໍ່ແມ່ນອາຈານ. ຕໍ່ມາ 叔叔是警察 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 ມີຄວາມໝາຍວ່າ ລຸງເປັນຕຳຫຼວດ. 叔叔是警察 ຕໍ່ມາ 我是学生 我是学生 ຂ້ອຍເປັນນັກຮຽນ ຫຼືວ່າຂ້ອຍແມ່ນນັກຮຽນ. 我是学生 ມີຄວາມໝາຍວ່າ ຂ້ອຍເປັນນັກຮຽນ. ໂອເຄ ຕໍ່ມາ 媽媽是醫生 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 ມີຄວາມໝາຍວ່າ ແມ່ເປັນທ່ານໝໍ ຫຼືວ່າແມ່ແມ່ນທ່ານໝໍ. ໂອເຄ ຕໍ່ໄປ 你媽媽是老師嗎? 你媽媽是老師嗎? ແປວ່າ ແມ່ເຈົ້າແມ່ນອາຈານບໍ ຫຼືວ່າແມ່ຂອງເຈົ້າແມ່ນອາຈານບໍ? 你媽媽是老師嗎? ຕໍ່ມາ 我媽媽不是老師 她是醫生 我媽媽不是老師 她是醫生 ຄຳຕອບກໍຄື ແມ່ຂ້ອຍບໍ່ແມ່ນອາຈານ ລາວເປັນທ່ານໝໍ. 我媽媽不是老師 她是醫生 ແມ່ຂ້ອຍບໍ່ແມ່ນອາຈານ ລາວເປັນທ່ານໝໍ. ຕໍ່ມາ 你爸爸是醫生嗎? 你爸爸是醫生嗎? ແປວ່າ ພໍ່ເຈົ້າແມ່ນທ່ານໝໍບໍ? ຫຼືວ່າພໍ່ເຈົ້າເປັນທ່ານໝໍບໍ? 你爸爸是醫生嗎? ຄຳຕອບກໍຄື 我爸爸不是醫生 他是老師 我爸爸不是醫生 他是老師 ແປວ່າ ພໍ່ຂ້ອຍບໍ່ແມ່ນທ່ານໝໍ ລາວເປັນອາຈານ. 我爸爸不是醫生 他是老師 ໂອເຄ ອັນນີ້ແມ່ນປະໂຫຍກທີ່ເຮົາຄວນຈື່ໄວ້ໃນບົດທີ 3 ນີ້ເນາະ. ໂອເຄ ແລ້ວສຳລັບບົດທີ 3 ນີ້ມັນກໍຈະມີປະມານນີ້ເນາະ. ໂອເຄ ແລ້ວຖ້ານ້ອງໆມັກຮຽນພາສາຈີນ ກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມເພື່ອເປັນກຳລັງໃຈໃຫ້ເດີ້ເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ໃນ EP ຕໍ່ໄປ ຫຼືວ່າໃນບົດທີຕໍ່ໄປເນາະ ເຊິ່ງເລົາຊື່ກໍຈະມາສອນເປັນເທື່ອລະບົດ ເທື່ອລະບົດ ໃຫ້ພວກເຮົາໄດ້ຮຽນນຳກັນເນາະ. ແລະ ກໍນ້ອງໃດທີ່ສົນໃຈປຶ້ມຫົວນີ້ ຢາກໄດ້ໄປຮຽນດ້ວຍຕົວເອງ ກໍສາມາດຕິດຕໍ່ຫາອາຈານໄດ້ເນາະ. ອາຈານຈະມີຂາຍ ແຕ່ວ່າຈະບໍ່ໄດ້ແປລາວຢູ່ນີ້ເດີ້ ມັນຈະບໍ່ໄດ້ແປເປັນພາສາລາວແບບນີ້. ຢູ່ໃນນີ້ເລົາຊື່ຈະແປເປັນພາສາລາວ ແຕ່ວ່າປຶ້ມທີ່ຈະຂາຍແມ່ນຍັງບໍ່ທັນໄດ້ແປເທື່ອເນາະ. ໂອເຄ ແລ້ວພວກເຮົາຈຶ່ງພົບກັນໃໝ່. 好的 大家再见 ບາຍບາຍ.